ອາທິດໜຶ່ງໄດ້ນັ່ງເທື່ອໜຶ່ງເນາະ ໄດ້ປະຕິບັດ ຄັນມາປະຈຳທຸກອາທິດ ຢ່າງໜ້ອຍໆ ອາທິດໜຶ່ງໄດ້ນັ່ງສະມາທິເທື່ອໜຶ່ງ ໄດ້ຈະເລີນຈິດຕະພາວະນາເທື່ອໜຶ່ງ ຖືວ່າເປັນການດີ ດີກວ່າເຮົາບໍ່ໄດ້ປະພຶດປະຕິບັດ ບໍ່ໄດ້ລອງ ບໍ່ໄດ້ນັ່ງສະມາທິເລີຍ. ຢ່າງໜ້ອຍໆ ອາທິດໜຶ່ງ ມານັ່ງ ມາຝຶກ ມາລອງນັ່ງສະມາທິເບິ່ງ ເຮົາຈະໄດ້ຮູ້ວ່າ ໂອ້ ນີ້ຄັນເຮົານັ່ງສະມາທິນີ້ ເຮົາຫຼັບຕາ ມາຝຶກຢູ່ກັບລົມຫາຍໃຈເຂົ້າອອກນີ້ ມັນເປັນແບບນີ້. ເຮົາໄດ້ຝຶກເອງ ເວລາເມື່ອເຮົາໄດ້ຝຶກເອງ ເຮົາກໍຈະຮູ້ວ່າເວລາພະເພິ່ນນັ່ງສະມາທິນີ້ເປັນແນວໃດ ມັນຍາກ ມັນງ່າຍ ຄືໝາຍຄວາມວ່ານັ່ງໄປແລ້ວນີ້ ການທີ່ຈະເຮັດໃຫ້ຈິດໃຈສະຫງົບ ຈິດໃຈເປັນສະມາທິ ຈິດໃຈຕັ້ງໝັ້ນ ມັນຍາກຫຼືມັນງ່າຍນີ້ ເຮົາຮູ້ເອງ ເຮົາຮູ້ເອງ ຮູ້ຈາກການປະຕິບັດຂອງເຮົາເອງ ບໍ່ໄດ້ຟັງຈາກຄົນອື່ນ ບໍ່ໄດ້ຟັງຈາກຄູບາອາຈານ ບໍ່ໄດ້ຟັງຈາກຜູ້ອື່ນ. ຄັນຟັງຈາກຜູ້ອື່ນນີ້ ເພິ່ນບອກວ່າ ເອີ ນັ່ງໄປແລ້ວຈິດໃຈຟຸ້ງສ້ານ ຈິດໃຈສະຫງົບ ເປັນແນວໃດເຮົາກະໄດ້ຈິນຕະນາການຄິດເອົາວ່າ ເອີ ເປັນແບບນັ້ນແບບນີ້. ແຕ່ຖ້າເຮົາມານັ່ງເອງ ເຮົາຈະຮູ້ວ່າ ອໍ ເມື່ອເຮົາຫຼັບຕາລົງ ໃຈເຮົາມັນເປັນແນວໃດ ມັນສະຫງົບນິ່ງ ມັນຢູ່ກັບລົມຫາຍໃຈເຂົ້າອອກ ຫຼືມັນຟຸ້ງສ້ານ ມັນຄິດໄປທາງອື່ນ ເຮົາກໍຈະຮູ້ເອງ. ເມື່ອເຮົາຮູ້ເອງ ເຮົາກໍຈະເຂົ້າໃຈຜູ້ອື່ນເຊັ່ນດຽວກັນວ່າ ເວລາເພິ່ນປະຕິບັດເປັນແນວໃດ. ຍິ່ງໄປກວ່ານັ້ນ ເຮົາກໍຈະເຂົ້າໃຈວ່າ ອໍ ການທີ່ຈະເຮັດໃຫ້ຈິດໃຈສະຫງົບໄດ້ ມັນຕ້ອງອາໄສອີ່ຫຍັງແດ່? ອາໄສຄວາມພຽນ ອາໄສເວລາ ການປະຕິບັດເລື້ອຍໆ ເຮັດເລື້ອຍໆ ເຮົາກໍຈະໄດ້ເຂົ້າໃຈ ເຮົາກໍຈະໄດ້ເຂົ້າໃຈເຖິງຄວາມຍາກຄວາມງ່າຍວ່າ ອໍ ການທີ່ເພິ່ນຝຶກສະມາທິ ຢູ່ກັບລົມຫາຍໃຈເຂົ້າອອກນີ້ ມັນງ່າຍແນວໃດ ມັນຍາກແນວໃດ. ນັ້ນຖ້າເຮົາບໍ່ລອງ ບໍ່ຝຶກເອງ ເຮົາກໍຈະບໍ່ຮູ້ນະ. ເມື່ອເຮົາຝຶກເອງ ເຮົາລອງເອງ ເຮົາໄດ້ປະຕິບັດເອງ ເຮົາຈະຮູ້ດ້ວຍຕົນເອງ. ເຊັ່ນດຽວກັບເຮົາສູດໄປເມື່ອກີ້ ປັດຈັດຕັງ ເວທິຕັບໂພ ວິນຍູຫີຕິ ຮູ້ໄດ້ສະເພາະຕົນ. ເຮົາຝຶກ ເຮົາປະຕິບັດ ເຮົາຮູ້ໄດ້ສະເພາະຕົນ. ມັນບໍ່ຕ້ອງຄອຍໃຫ້ຜູ້ອື່ນບັງຄັບ ແລ້ວກໍບໍ່ຕ້ອງໄປຄິດເອົານະ ຄາດການເອົາ. ອອກຈາກສະມາທິ ສາທຸໃຫ້ຕົນເອງ ສາທຸ ສາທຸ. ຂໍໂອກາດອາຈານນະ ຈະຂໍ ແລ້ວກໍຂໍຄວາມຈະເລີນໃນທຳ ຈົ່ງມີແດ່ອອກຕົນຍາດໂຍມ ທີ່ມາຖວາຍພັດຕາຫານເພນໃນມື້ນີ້ເນາະ. ມື້ນີ້ເຫັນແດດອອກແລ້ວ ຊິເປັນໂອກາດໄດ້ອອກໄປຫາຍໃຈຂ້າງນອກນະ. ຝົນຕົກນີ້ບໍ່ກ້າອອກໄປນະ ເຢັນຫຼາຍ ໄປເຢັນເຮືອກໆເລີຍ. ມື້ນີ້ເຫັນແດດດີ ແລ້ວໄປອອກກຳລັງກາຍນະ ໄປຍືດເສັ້ນຍືດສາຍ. ກະມື້ປີໃໝ່ ພາພໍ່ອອກມາສູດພະໄຕປິດົກນະ. ຫຼັງສູດ ອັນທີ່ຈິງມັນກະບໍ່ສູດບົດອື່ນ ມັນກະຢູ່ໃນພະໄຕປິດົກນັ້ນແຫຼະ ແຕ່ວ່າເລີ່ມເອົາມາສູດເປັນກິດຈະລັກສະນະ ເອົາມາຈາກໜັງສືພະວິໄນປິດົກ. ແມ່ອອກຟຸ້ງບໍ່ໄດ້ມາ ບໍ່ໄດ້ສູດ ບໍ່ໄດ້ສູດ ເລີ່ມຫົວສີຄ່ຳໆມືດໆນັ້ນແຫຼະ. ອັນທີ່ຈິງແລ້ວກັບເອົາມາສູດຕອນສູດມົນຕອນແລງວ່າ ໄປຈົບໜຶ່ງແລ້ວນະ ບໍ່ຈື່ມີຈັກໜ້ານະ ຫຼາຍໜ້າ ໄປສູດໄປຈົບໜຶ່ງແລ້ວກະຊອມເອົາໄວ້ນະ ເພາະມັນເປັນພາສາບາລີ ສະກົດແບບບາລີ ກະຄິດວ່າຄົນທົ່ວໄປກະ ຖ້າບໍ່ລຶ້ງກັບພາສາກະອ່ານບໍ່ໄດ້ ແມ່ນບໍ່ແມ່ອອກ? ອາຈານແດງ ອ່ານແລ້ວກະງົງມຶນຕຶບເລີຍນະ. ບໍ່ແມ່ນທຸກຄົນອ່ານໄດ້ເດ້ແມ່ອອກຟຸ້ງ ມັນບໍ່ຄືພາສາລາວທີ່ເຮົາໃຊ້ຂຽນທົ່ວໆໄປ. ເປັນພາສາບາລີເດ້ເນາະ ແມ່ນແຫຼະ ເປັນສະກົດແບບບາລີ. ສະກົດແບບບາລີ ສະກົດແບບໃດ? ຄືຍົກຕົວຢ່າງຄຳວ່າກຳ ວ່າຊີ້ ແມ່ນບໍ່? ກຳ ຊີ້ ກະມັນກໍຈະເປັນ ກ ໄກ່ ນະ ຖ້າເປັນພາສາລາວເຮົາສະໄໝໃໝ່ແມ່ນບໍ່? ກຳ ກະ ກ ໄກ່ ສະຫຼະອຳ ກຳ ແມ່ນບໍ່? ຖ້າສະກົດແບບບາລີນີ້ ແບບບາລີນີ້ກະ ກ ໄກ່ ມ ແມວ ແລ້ວກະຈຸດທາງລຸ່ມ ຈຸດທາງລຸ່ມ ມ ແມວນີ້ ມັນຕາງໄມ້ກັນນັ້ນນະ ໃຊ້ຕາງໄມ້ກັນ. ຖ້າຜູ້ໃດຢາກຮູ້ລອງເປີດເບິ່ງ. ສະຫຼະນີ້ບໍ່ຄືກັນເດ້ ອັນນີ້ສະກົດແບບບາລີ ແລ້ວກະສະກົດແບບບາລີທີ່ມັນງ່າຍຂຶ້ນມາອີກ ບາດນີ້ງ່າຍຂຶ້ນມາອີກໜ້ອຍໜຶ່ງ ກໍຄື ກ ໄກ່ ໄມ້ກັນ ມ ແມວ ອັນນີ້ ອັນນີ້ນີ້ຄິດວ່າຍັງພໍເດົາໄດ້ໜ້ອຍໜຶ່ງເນາະ. ແຕ່ແບບອັນທີສາມນີ້ ຄື ກ ໄກ່ ມ ແມວ ແລ້ວກະຈຸດທາງລຸ່ມນີ້ ອັນນີ້ຄິດວ່າຜູ້ບໍ່ເຄີຍເຫັນນີ້ ມັນຄືອີ່ຫຍັງວະ? ບາງເທື່ອກໍຊິໄປຫຼົງອ່ານກະມະ ແມ່ນບໍ່? ເປັນກະໂມະນີ້ແມ່ນ ຫຼືວ່າສັງ ຊີ້ ສັງຄະນະ ສັງຄະນີ້ ຖ້າສະກົດແບບລາວນະ ສະກົດແບບຄຳອ່ານເຮົາກະ ສ ເສືອ ໄມ້ກັນ ງ ງູ ແມ່ນບໍ່? ສັງຄະ ແລ້ວກໍ ຄ ຄວາຍ ຊີ້ ສະຫຼະອະ ສັງຄະ. ຖ້າສະກົດແບບບາລີ ແມ່ນໃນປຶ້ມວິໄນປິດົກກໍຈະ ສ ເສືອ ງ ງູ ແລ້ວກະຈຸດທາງລຸ່ມ ງ ງູ ແລ້ວກະ ຄ ລະຄັງ ແລ້ວບໍ່ມີສະຫຼະອະໃສ່ນະ. ດັ່ງນັ້ນ ພໍ່ອອກແມ່ອອກ ຖ້າຜູ້ໃດບໍ່ລຶ້ງກະຊິອ່ານວ່າແນວໃດນີ້ ເບິ່ງຊິ ສະ ງະ ສະ ງະ ແລ້ວກະໂຕອີ່ຫຍັງຕໍ່ໄປ ມັນກະຄິດບໍ່ອອກຫັ້ນນະ. ມັນກະຍາກສຳລັບຜູ້ບໍ່ລຶ້ງນະ ແຕ່ຖ້າຜູ້ໃດເຄີຍຮຽນມາກ່ອນ ເຊັ່ນພາສາລາວເກົ່າຊີ້ ກໍອາດຈະພໍໄດ້ແດ່ຫັ້ນນະ. ນັ້ນກະຍາກ ກໍເລີຍເອົາມາຝຶກຊ້ອມກັບຕອນສູດມົນຕອນແລງນະ. ພໍດີຈົບວັກນັ້ນພໍດີເລີຍ ແລ້ວກໍເອົາມາສູດມົນຂ້າມປີ. งั้ນພໍສູດມົນຂ້າມປີແລ້ວກໍສູດໄປສູດໄປກໍຟັງສຽງບໍ່ອອກ ກໍນີ້ ນີ້ ກໍເລີຍສູດໄປປະມານສີ່ຫ້າຂໍ້ນີ້. ກໍເລີຍເຊົານະ. ກໍຕັ້ງໃຈເອົາໄວ້ວ່າຈະເອົາມາສູດຕໍ່ ເວລາສູດມົນຕອນແລງ ຈະມາສູດຕໍ່ ມາມີຄວາມຕັ້ງໃຈວ່າຈະສູດໃຫ້ມັນເບິດ 45 ເຫຼັ້ມນັ້ນແຫຼະ. ບໍ່ຮູ້ວ່າຊິໃຊ້ເວລາຈັກປີຈັກເດືອນນະ ຖ້າຍັງບໍ່ໄດ້ສຳເລັດກ່ອນຕາຍກ່ອນ ໂອເຄນະ. ຄົງຈະເອົາໃຫ້ມັນຈົບ 45 ເຫຼັ້ມ. ແລ້ວກໍເວລາມາໄປສູດຢູ່ ເວລາໄປຮ່ວມ ຢ່າງໄປສູດນຳແມ່ອອກວັງໂມຊີ້ ກໍສູດແບບນີ້ແຫຼະ. ກໍໜັກໄປກວ່ານີ້ກໍຄືວ່າ ເພິ່ນເຮັດເປັນປຶ້ມເປັນໂຣມັນມາ ສະກົດແບບໂຣມັນ. ທີນີ້ຖ້າເຮົາບໍ່ມີບາລີລາວ ກໍຕ້ອງໄດ້ໄປໃຊ້ໂຣມັນ. ໂຣມັນແຮງຮ້າຍ ໂຣມັນແຮງຮ້າຍ ບໍ່ຕ້ອງເວົ້າຫາເລີຍ ມຶນຕຶບ. ແລະກະທີ່ງ່າຍທີ່ສຸດ ເວລາໄປສູດນຳແມ່ອອກວັງໂມ ກໍຄືໃຊ້ຂອງໄທ ເພາະພະລາວເຮົາອ່ານພາສາໄທໄດ້ເດ້ ແມ່ນບໍ່? ແຕ່ເຮົາບໍ່ລຶ້ງກັບໂຣມັນນະ ພະລາວເຮົາບໍ່ລຶ້ງກັບໂຣມັນ ແຕ່ວ່າສ່ວນຫຼາຍເຮົາມີປະສົບການເລື່ອງພາສາໄທມາ ພາສາລາວບໍ່ມີ ເຮົາກໍໃຊ້ພາສາໄທ. ແມ້ແຕ່ບາງຄັ້ງພາສາລາວມີນີ້ ຍັງບໍ່ສູ້ລຶ້ງເທົ່າສ່ຳພາສາໄທຫຼາຍກວ່າ. ຢ່າງເວລາໄປສູດນີ້ມາກໍໃຊ້ພາສາໄທນະ ຍົກເວັ້ນແຕ່ວ່າເທື່ອລ່າສຸດນີ້ໄປເທັກຊັສນີ້ ອັນນີ້ໃຊ້ລາວກັບໂຣມັນ ເພາະວ່າມັນມີແອັບລາວບາລີຫັ້ນນະ ກໍໃຊ້ໂຕນັ້ນ ແລ້ວກໍໃຊ້ໂຣມັນນຳ. ທີນີ້ບັງເອີນວ່າມີແມ່ຊີພິກຂຸນີຫວຽດນາມມາສູດນຳ. ອ້າວ ບາດນີ້ຊິສູດລາວ ມັນກະໂຣມັນມັນບໍ່ກົງກັນ ບາດນີ້ ຕາຍ ບາດນີ້ເຮັດແນວໃດ? ກໍເລີຍຕ້ອງມາສູດ ເອົາໂຣມັນມາງົມສູດເອົາ ຄ່ອຍສູດຄ່ອຍໄປ ຄ່ອຍສູດຄ່ອຍໄປ ອົງໃດບໍ່ໄດ້ກໍເອົາພາສາລາວມາໃສ່ ແລ້ວກໍທຽບໆກັນໄປ ແລ້ວກໍໄລ່ໄປ. ເພິ່ນມີສູດແບບນີ້ທຸກໆປີຢູ່ອິນເດຍ. ຄັນຜູ້ໃດໄດ້ໄປສູດ ຢ່າງແມ່ອອກຄຳພອນກໍໄດ້ໄປ ແມ່ອອກບຸນລ້ຽງຊີ້ ເວລາໄປອິນເດຍກໍໄປສູດນຳເພິ່ນ. ສະນັ້ນກະເຮົາກະມີໂອກາດກໍຄິດວ່າເອົາມາຝຶກໄວ້ ເພື່ອມີງານມີວຽກຢູ່ທາງນອກ ກໍຈະໄດ້ພໍນຳກົ້ນເພິ່ນໄດ້ນະ ແມ່ນບໍ່ແມ່ອອກ? ບໍ່ແມ່ນໄປແລ້ວສຽງບະເງາະບະງະ ບະເງາະບະງະ ບໍ່ຮູ້ຊິເຮັດແນວໃດ ຊີ້ກໍມັນກະອາຍໝູ່ແມ່ນບໍ່? ພໍອາຍໝູ່ເທື່ອໜ້ານີ້ກໍບໍ່ຢາກໄປຫາໝູ່ແມ່ນບໍ່? ເອົາເພິ່ນນິມົນກໍ ໂອ້ຍ ບໍ່ຢາກໄປລະ ເຮົາສູດບໍ່ໄດ້ ແລ້ວກໍເຮົາກໍບໍ່ຮູ້ເລື່ອງຊີ້ ກໍບໍ່ກ້າໄປແມ່ນບໍ່? ຫຼືບາງຄັ້ງເອົາເພິ່ນສູດແລ້ວຊີ້ ພໍຕົກເວລາເຮົາສູດ ເພິ່ນສູດອັນໜຶ່ງ ເຮົາໄປສູດອັນໜຶ່ງຊີ້ ກໍອາຍໝູ່ຄືກັນນະ. ມາເຄີຍໄດ້ຍິນຕອນທຳອິດນີ້ ມາຢູ່ນີ້ພໍດີເພິ່ນນິມົນໄປສູດ ແລ້ວມີຄູບາອາຈານເວົ້າໃຫ້ຟັງວ່າ ເພິ່ນສູດພະໄຕປິດົກນີ້ ພໍພະລາວເຮົາໄປນີ້ ໄປສູດອີ່ຫຍັງ ສູດຊະຍັນໂຕຊີ້ ໝູ່ສູດພະໄຕປິດົກນີ້ເອົາຂຶ້ນມາອ່ານນີ້ ເຈົ້າຂອງໄປແລ້ວສູດຊະຍັນໂຕຊີ້ ຫຼືວ່າສູດບົດອື່ນແທນທີ່ ເວລາເຂົາບໍ່ຢາກໃຫ້ເຮົາອາຍເດ້ ເຂົາຍ້ອງຢູ່ ຄົນຕາເວັນຕົກ ມາເຊື່ອເຫັນປະເພນີຄົນຕາເວັນຕົກ ຄົນອາເມລິການີ້ ຢ່າງໜຶ່ງກໍຄືວ່າ ຢ່າໄປຫຼົງເລີຍ. ບາງເທື່ອເຮົາໄປນີ້ ເວລາໄປສູດນີ້ ເວລາເຂົາ ໂອ້ ເຈົ້າສູດຄັກແທ້ຊີ້ ເຂົາຍ້ອງ. ອັນທີ່ຈິງແລ້ວເຂົາບໍ່ຢາກໃຫ້ເຈົ້າອາຍຊື່ໆ ແມ່ນບໍ່? ໝູ່ຄະນະເອົາປຶ້ມພະໄຕປິດົກຂຶ້ນມາສູດຊີ້ ເຂົາສູດໆໆກັນໄປ ເອົາ ເຈົ້າໄປ ເຈົ້າບໍ່ຮູ້ຊິສູດແນວໃດ ຂ້ອຍບໍ່ຮູ້ເດີຊີ້ ບໍ່ສູດຊະຍັນໂຕກໍສູດອິຕິປິໂສ. ພໍສູດຈົບເຂົາຍ້ອງ ໂອ້ ເຈົ້າສູດຄັກແທ້ວ່າຊັ້ນ. ກັບມານີ້ຍິ້ມປຸຍິ້ມປຸຍ ໃຊ້ໄດ້ ເຂົາບໍ່ຢາກໃຫ້ເຈົ້າອາຍຊື່ໆ ໃນໃຈເຂົາຄິດແນວໃດກໍບໍ່ຮູ້. ທີນີ້ພໍເວລາເຮົາສູດນີ້ ເຮົາກໍຈະເປັນພາສາບາລີແມ່ນບໍ່? ບໍ່ຮູ້ຄວາມໝາຍ. ອັນນີ້ມັນກໍເລີຍເປັນສອງຫົວ ຫົວສີແດງນີ້ເປັນຄຳແປມັນນະ ກໍມີ ເຮົາກໍຈະໄດ້ຮູ້ຄຳແປ. ຢ່າງມື້ນັ້ນນີ້ ມື້ນີ້ຊິເອົາມາເວົ້າໃຫ້ຟັງວ່າກ່ຽວກັບອີ່ຫຍັງນະ. ໃນບົດສູດມື້ນັ້ນນີ້ ເພິ່ນມີເນື້ອຫາໂດຍຄ່າວໆນີ້ເວົ້າເຖິງວ່າ ມີຢູ່ຄັ້ງໜຶ່ງ ພະພຸດທະເຈົ້າກັບພະສົງຈຳນວນ 500 ອົງ ເດີນທາງໄປສະຖານທີ່ແຫ່ງໜຶ່ງ ເອີ້ນວ່າເປັນເມືອງ ເມືອງເວລັນຊາ. ໃນເມືອງເວລັນຊານີ້ມີຕົ້ນກະເດົານະ ຕົ້ນກະເດົາຕົ້ນໜຶ່ງ ແລ້ວກະຕົ້ນກະເດົາຕົ້ນນີ້ນີ້ເປັນທີ່ຢູ່ຂອງຍັກນະ ຊື່ວ່າເວລຸຍັກນະ ແຕ່ພະເຈົ້າກໍໄປອາໄສພັກຢູ່ຫັ້ນ. ທີນີ້ພໍພະເຈົ້າໄປພັກຢູ່ຕົ້ນກະເດົານີ້ ໃນເມືອງເວລັນຊານີ້ມີພາມນະ ເພິ່ນຂຽນເອົາໄວ້ວ່າເວລັນຊະພາມ ກໍເຂົ້າໃຈວ່າຄົງຈະເອີ້ນຊື່ຕາມເມືອງນັ້ນແຫຼະນະ ແຕ່ບໍ່ໄດ້ບອກຊື່ຈະເພາະເຈາະຈົງນະ ເວລັນຊະພາມ ສະແດງວ່າເອີ້ນຕາມເມືອງນະ. ເຊັ່ນດຽວກັບວັດແມ່ນບໍ່? ວັດລາວລັດຕະນາລາມນີ້ ຜູ້ບໍ່ຮູ້ກໍວັດລິສະມອນຫັ້ນນະ ພາມນີ້ຄືກັນ ເອີ້ນວ່າເວລັນຊະພາມ ຊື່ເອີ້ນຕາມເມືອງຫັ້ນນະ. ນີ້ເວລັນຊະພາມນີ້ເປັນພາມຜູ້ເຖົ້າຜູ້ແກ່ ໄດ້ຍິນວ່າພະພຸດທະເຈົ້ານີ້ອອກຈາກສາກະຍະສະກຸນ ອອກມາບວດແມ່ນບໍ່? ພໍມາບວດແລ້ວກະມາຕັດສະຮູ້ເປັນພະສຳມາສຳພຸດທະເຈົ້ານະ ຕັດສະຮູ້ເອງເປັນຜູ້ມີວິຊາ ມີວິຈາລະນະ ມີປັນຍາ ເປັນຜູ້ສອນຄົນນະ ສອນມະນຸດ ສອນເທວະດາ ຍິ່ງກວ່າ ບໍ່ມີຜູ້ໃດທຽບເທົ່າວ່າຊັ້ນເຖາະ. ອັນນີ້ເປັນຄຳຍົກຍໍ ເຮົາສູດໄປເມື່ອກີ້ນັ້ນແຫຼະ ອິຕິປິໂສ ພະຄະວາ ນັ້ນແຫຼະ ເປັນຄຳຍ້ອງຄົນສະໄໝນັ້ນ ຄົນພາມຍ້ອງນະ. ພໍຍ້ອງແບບນີ້ແລ້ວກໍເລີຍ ໂອ້ ສະແດງວ່າພະເຈົ້າໃນກິດຕິສັບນີ້ບໍ່ທຳມະດາ. ແລ້ວກໍໜຶ່ງໃນນັ້ນນີ້ກໍໄດ້ຍິນວ່າພະພຸດທະເຈົ້ານີ້ເປັນຄົນທີ່ບໍ່ເຊື້ອເຊີນ ບໍ່ລຸກຮັບ ແລ້ວກໍບໍ່ໄຫວ້ຜູ້ອື່ນນັ້ນນະ. ຄືເວລາເຫັນຜູ້ອື່ນມານີ້ ນັກບວດນອກສາສະໜາມານີ້ ຊິ ອ້າວ ເຊີນນັ່ງເດີ ຊິບໍ່ເຊີນ ຫຼືວ່າລຸກຮັບຕາມມາລະຍາດຄົນອິນເດຍນັ້ນນະ. ຄົນອິນເດຍເຂົາມີມາລະຍາດວ່າ ຖ້າຜູ້ໃຫຍ່ມາ ແມ່ນບໍ່ ນັກບວດມາ ຜູ້ໃຫຍ່ມານີ້ ຜູ້ນ້ອຍຈະຕ້ອງ ຜູ້ອາຍຸໜຸ່ມກວ່າຈະຕ້ອງລຸກຮັບ ຈະຕ້ອງເຊື້ອເຊີນ ແມ່ນບໍ່? ສະນັ້ນພາມນີ້ໄດ້ຍິນວ່າພະພຸດທະເຈົ້ານີ້ເປັນຄົນທີ່ບໍ່ເຊື້ອເຊີນ ບໍ່ລຸກຮັບ ບໍ່ໄຫວ້ນະ ຜູ້ເຖົ້າຜູ້ແກ່ນີ້ນະ. ພໍລາວມາຮອດ ລາວກໍເລີຍມາເບິ່ງ ໂອ້ ແທ້ໆ ພະພຸດທະເຈົ້າບໍ່ເຊີນແທ້ ນັ່ງກໍນັ່ງຢູ່ ບໍ່ເຊີນໃຫ້ນັ່ງ ບໍ່ລຸກໄຫວ້ ບໍ່ອີ່ຫຍັງນະ ມີແຕ່ກ່າວປະຕິສັນຖານທັກທາຍກັນ. ດັ່ງນັ້ນ ພາມກໍເລີຍຕັນນີວ່າ ໂອ້ ສິ່ງທີ່ຕົນເອງໄດ້ຍິນມານີ້ ພະພຸດທະເຈົ້ານີ້ເປັນແບບນັ້ນແທ້ ແລ້ວກໍເລີຍຕຳໜິວ່າ ມັນເປັນການບໍ່ສົມຄວນເລີຍ ວ່າຊັ້ນ. ຄືພະເຈົ້ານີ້ຍັງໜຸ່ມກວ່າ ແມ່ນບໍ່ ທີ່ຈະບໍ່ລຸກຮັບ ບໍ່ໄຫວ້ ບໍ່ເຊື້ອເຊີນໃຫ້ຜູ້ເຖົ້ານັ່ງນັ້ນນະ ຕຳໜິວ່າບໍ່ສົມຄວນເລີຍນະ. ພະເຈົ້າກໍເລີຍບອກກັບພາມຄົນນັ້ນວ່າ ດູກ່ອນພາມ ວ່າຊັ້ນ ເຮົາຕະຖາຄົດນີ້ຍັງບໍ່ເຫັນບຸກຄົນໃດ ບໍ່ເຫັນບຸກຄົນໃດ ເທວະດາ ມະນຸດ ສັດ ທີ່ສົມຄວນຈະໃຫ້ເຮົາລຸກໄຫວ້ເຊື້ອເຊີນໃຫ້ນັ່ງ ເຮົາຍັງບໍ່ເຫັນເລີຍນັ້ນນະ. ຖ້າເຮົາລຸກໄຫວ້ ເຮົາເຊື້ອເຊີນ ບຸກຄົນນັ້ນຫົວຈະຫຼຸດອອກຈາກບ່າ ຫົວຈະຫຼຸດອອກຈາກບ່າດ້ວຍເຫດຜົນໃດກໍບໍ່ຮູ້ນະ ຫົວຈະຫຼຸດອອກຈາກບ່າ. ທີນີ້ພໍພາມໄດ້ຍິນແບບນີ້ກໍເລີຍເວົ້າຕໍ່ວ່າ ໂອ້ ພະພຸດທະເຈົ້າ ພະສະມະນະໂຄດົມນີ້ ເປັນຜູ້ບໍ່ມີລົດຊາດນະ ເປັນຜູ້ບໍ່ມີລົດຊາດ. ໂອ້ ຕຳໜິອີກນະ. ພະເຈົ້າກໍເລີຍບອກວ່າ ໂອ້ ອັນເຈົ້າເວົ້າໃຫ້ເຮົາວ່າເປັນຜູ້ບໍ່ມີລົດຊາດນີ້ກະມີມູນຢູ່ ວ່າຊັ້ນ ກະແມ່ນຈິງຢູ່ ແມ່ນແທ້ຢູ່. ບໍ່ມີລົດຊາດແນວໃດ ເພາະເຮົາອອກບວດແລ້ວນີ້ ເຮົາລະໄດ້ແລ້ວລົດແຫ່ງຮູ້ນະ ເພິ່ນໝາຍຄວາມວ່ານັ້ນນະ ລົດແຫ່ງຮູບ ສຽງ ກິ່ນ ລົດ ໂຜດຖຳພະ ຄືໝາຍຄວາມວ່າ ລະຄວາມພໍໃຈໃນຮູບ ສຽງ ກິ່ນ ລົດ ໂຜດຖຳພະນັ້ນນະ ລະຄວາມພໍໃຈໃນຮູບແນວໃດ ກໍຄືປົກກະຕິຄົນທຳມະດາສາມັນທົ່ວໄປ ເຮົາກໍຈະມັກເຫັນຮູບງາມໆ ແມ່ນບໍ່? ຂອງສວຍໆ ຂອງງາມໆ ຂອງຈະເລີນຕາ ແມ່ນບໍ່? ຈະເລີນໃຈ. ແຕ່ພະເຈົ້າເພິ່ນບອກວ່າລະໄດ້ແລ້ວນະ ເຮົາລະ ເຊິ່ງລົດຂອງຮູບນີ້ນະ ຮູບສຽງ ບາດນີ້ສຽງນີ້ກໍສຽງມ່ວນໆ ສຽງໄພເລາະ ສຽງຍ້ອງຍໍ ສຽງສັນເສີນ ແມ່ນບໍ່? ຜູ້ເຈົ້ານີ້ ເຈົ້າຈະສັນເສີນ ເຈົ້າຈະດ່າ ເຈົ້າຈະນິນທາ ຜູ້ເຈົ້າກໍບໍ່ສົນແລ້ວ ແມ່ນບໍ່? ອັນນັ້ນກໍເຮົາລະໄດ້ແລ້ວນັ້ນນະ. ຮູບ ສຽງ ກິ່ນ ແມ່ນບໍ່? ກິ່ນເຮົາກໍມັກກິ່ນຫອມໆ ແມ່ນບໍ່? ກິ່ນດີໆນະ ກິ່ນບູດ ກິ່ນເນົ່າ ກິ່ນບໍ່ດີ ບໍ່ຢາກດົມ. ແລ້ວຜູ້ເຈົ້າກໍເບິດໄປແລ້ວນະ ລະໄດ້ແລ້ວ. ຮູບ ສຽງ ກິ່ນ ລົດ ໂພດທັບພະ ຄືການສຳຜັດນະ ການສຳຜັດນຸ້ມນວນ ການສຳຜັດດີໆຊີ້ ເພິ່ນກໍລະໄດ້ແລ້ວ ບໍ່ສົນໃຈແລ້ວ ແມ່ນບໍ່? ດັ່ງນັ້ນ ຖາມວ່າພະພຸດທະເຈົ້າບໍ່ມີລົດນີ້ ກໍແມ່ນຄວາມເຈົ້າຢູ່ຫັ້ນນະ ເພາະວ່າ ແຕ່ວ່າເຮົານີ້ໝາຍເຖິງວ່າລົດຂອງຮູບ ສຽງ ກິ່ນ ລົດ ໂພດທັບພະຫັ້ນນະ ເຮົາລະໄດ້ແລ້ວ. ແຕ່ວ່າບໍ່ແມ່ນລົດໃນຄວາມໝາຍຂອງເຈົ້າເດ້ ລົດໃນຄວາມໝາຍຂອງເຈົ້ານີ້ອາດຈະໝາຍເຖິງລົດອາຫານ ຫຼືລົດຢ່າງອື່ນປະມານນີ້ນະ. ສະນັ້ນເມື່ອພາມໄດ້ຍິນແລ້ວກໍເລີຍຕຳໜິຕໍ່ວ່າ ໂອ້ ພະພຸດທະເຈົ້ານີ້ເປັນຜູ້ບໍ່ມີສົມບັດ ບໍ່ມີສົມບັດນະ. ພະເຈົ້າກໍເລີຍບອກວ່າ ຄັນເຈົ້າບອກວ່າເຮົາບໍ່ມີສົມບັດນີ້ກໍແມ່ນຄວາມເຈົ້າຢູ່ນະ. ອັນນີ້ພະເຈົ້າໝາຍເຖິງສົມບັດຂອງພະເຈົ້ານີ້ໝາຍເຖິງວ່າ ຮູບ ສຽງ ກິ່ນ ລົດ ໂພດທັບພະນີ້ກໍເປັນສົມບັດຢ່າງໜຶ່ງ ນັ້ນເຮົາກໍລະໄດ້ແລ້ວ. ນັ້ນເຈົ້າຈະບອກວ່າເຮົາເປັນຜູ້ບໍ່ມີສົມບັດ ກໍແມ່ນຄວາມເຈົ້າ ກໍແມ່ນຄວາມເຈົ້ານະ. ພາມກໍເລີຍຕຳໜິຕໍ່ວ່າ ໂອ້ ພະພຸດທະເຈົ້ານີ້ເປັນຜູ້ສອນບໍ່ໃຫ້ເຮັດນະ ເປັນຜູ້ສອນບໍ່ໃຫ້ເຮັດ. ພະເຈົ້າກໍເລີຍບອກ ແມ່ນ ແມ່ນຄວາມເຈົ້າ ເຮົາສອນບໍ່ໃຫ້ເຮັດແທ້ ເຮົາສອນບໍ່ໃຫ້ເຮັດກາຍທຸດຈະລິດ ວະຈີທຸດຈະລິດ ມະໂນທຸດຈະລິດ ແລະ ອະກຸສົນນະ ບາບອະກຸສົນຕ່າງໆ. ກາຍທຸດຈະລິດແນວໃດ? ຄືຂ້າສັດ ລັກຊັບ ປະພຶດຜິດໃນກາມ ແມ່ນບໍ່? ວະຈີທຸດຈະລິດເດ ເວົ້າຕົວະ ເວົ້າຄຳຫຍາບ ເວົ້າສໍ່ສຽດ ເວົ້າເພ້ອເຈີ້ ແມ່ນບໍ່? ມະໂນທຸດຈະລິດເດ ກໍຄືໂລບນະ ມີມິດສາທິດຖິ ຢາກໄດ້ຂອງຜູ້ອື່ນນັ້ນນະ ພະຍາບາດ ປອງທຳຮ້າຍຜູ້ອື່ນ. ນັ້ນພະເຈົ້າເພິ່ນວ່າ ເພິ່ນສອນບໍ່ໃຫ້ເຮັດ ຄືບໍ່ໃຫ້ເຮັດຂອງພວກນີ້ຫັ້ນນະ. ແມ່ນຄວາມເຈົ້າແຫຼະ ເຈົ້າບອກວ່າເຮົາສອນບໍ່ໃຫ້ເຮັດນີ້ກໍແມ່ນ ແຕ່ວ່າເຮົາສອນແບບນີ້ນະ. ແລ້ວກະພາມກໍວ່າອີກ ໂອ້ ພະເຈົ້ານີ້ເປັນຜູ້ຕຳໜິວ່າສອນໃຫ້ທຳລາຍນັ້ນນະ. ພະເຈົ້າກໍ ກໍແມ່ນອີກນັ້ນແຫຼະ ແມ່ນຄວາມເຈົ້ານະ ເພາະວ່າເຮົາສອນໃຫ້ທຳລາຍລາຄະ ໂທສະ ໂມຫະນະ. ລາຄະຄືຄວາມພໍໃຈໃນກາມນະ ໂທສະຄືຄວາມໂກດ ຄວາມໂມໂຫ ຄວາມໃຈຮ້າຍ ໂມຫະຄືຄວາມຫຼົງນັ້ນນະ ເປັນອະວິຊຊາຢ່າງໜຶ່ງ ຄວາມບໍ່ຮູ້ຢ່າງໜຶ່ງ. ດັ່ງນັ້ນ ຈະບອກວ່າເຮົາສອນໃຫ້ທຳລາຍນີ້ ກໍແມ່ນຄວາມເຈົ້າຢູ່ນະ ແຕ່ວ່າບໍ່ແມ່ນຄວາມໝາຍທຳລາຍ ຄືຄວາມໝາຍຂອງເຈົ້າເດ້ ແຕ່ໃນຄວາມໝາຍຂອງຂ້ອຍປະມານນີ້ນະ. ແລ້ວກະພາມຕຳໜິຕໍ່ວ່າ ໂອ້ ພະເຈົ້ານີ້ສອນຄົນນີ້ ພະສະມະນະໂຄດົມນີ້ເປັນຄົນຊ່າງຂີ້ດຽດ ເປັນຄົນຊ່າງຂີ້ດຽດ. ພະເຈົ້າກໍເລີຍບອກ ແມ່ນຄວາມເຈົ້າ ເຮົານີ້ເປັນຄົນຂີ້ດຽດ. ຂີ້ດຽດອີ່ຫຍັງ? ຂີ້ດຽດໃນການກະທຳກາຍທຸດຈະລິດ ວະຈີທຸດຈະລິດ ມະໂນທຸດຈະລິດນະ. ແລ້ວກະພາມກໍວ່າ ພະເຈົ້ານີ້ເປັນຄົນຊ່າງກຳຈັດ. ພະເຈົ້າກໍເລີຍວ່າ ໂອ້ ແມ່ນ ເຮົາກຳຈັດລາຄະ ໂທສະ ໂມຫະ ບໍ່ໃຫ້ມີແລ້ວຫັ້ນນະ. ແລ້ວກະມາອີກຕອນໜຶ່ງກໍຄື ເພິ່ນຕຳໜິພະພຸດທະເຈົ້າວ່າເປັນຄົນທີ່ບໍ່ຜຸດເກີດນະ ທີ່ຄົນລາວເຮົາບໍ່ມັກເນາະ. ຄົນລາວເຮົານີ້ບໍ່ມັກເລີຍ. ເຊັ່ນ ເວລາຄຽດໃຫ້ກັນນີ້ ສາທຸ ຂໍຢ່າໃຫ້ມັນໄດ້ຜຸດໄດ້ເກີດ ແມ່ນບໍ່? ເຮົາປ່ອຍກັນ ຄົນລາວເຮົາເອີ້ນວ່າປ່ອຍ ແມ່ນບໍ່? ສາທຸ ພາສາໄທວ່າແຊ່ງນະ ພາສາລາວປ່ອຍນະ. ສາທຸ ຜູ້ນີ້ມັນເປັນແນວນີ້ ເຮັດແນວນີ້ໃຫ້ຜູ້ຂ້ານີ້ ຂໍຕາຍໄປ ຢ່າໃຫ້ມັນໄດ້ຜຸດໄດ້ເກີດນັ້ນນະ. ຄົນລາວເຮົານີ້ປ່ອຍກັນນະ ສະແດງວ່າເປັນຄຳບໍ່ດີ. ແຕ່ພະເຈົ້າບອກວ່າ ພາມບອກວ່າ ພະເຈົ້ານີ້ເປັນຄົນບໍ່ຜຸດເກີດນີ້ ພະເຈົ້າບອກວ່າ ແມ່ນ ວ່າຊັ້ນ ແມ່ນຄວາມເຈົ້າ ເພາະວ່າເຮົານີ້ເປັນຜູ້ທຳລາຍຊຶ່ງກິເລດໄດ້ແລ້ວນະ ຖອນຮາກໄດ້ແລ້ວ. ດັ່ງນັ້ນ ການເກີດໃນຄັນກໍດີ ການຜຸດເກີດຂອງເຮົາກໍດີ ບໍ່ມີອີກແລ້ວ ບໍ່ມີອີກແລ້ວ. ດັ່ງນັ້ນ ເພາະໃນສະໄໝປັດຈຸບັນນີ້ ບາງເທື່ອອາດຈະໄດ້ຍິນຜູ້ໃດຮຽນທຳມະໝັ້ນໆນີ້ ກໍຈະບອກວ່າ ຄັນເທື່ອໜ້ານີ້ ຄັນປ່ອຍເຮົາວ່າ ຂໍຢ່າໃຫ້ໄດ້ຜຸດໄດ້ເກີດ ເຮົາຊິສາທຸຂອບໃຈຫຼາຍໆ ແມ່ນບໍ່? ເຮົາບໍ່ໄດ້ຮຽນທຳມະນີ້ຈະຂອບໃຈເດ້. ແຕ່ຖ້າເອົາຕາມພາສາລາວເຮົາ ປະເພນີລາວເຮົານີ້ຈະຄຽດນະ. ແຕ່ຖ້າເອົາຕາມທຳມະນີ້ ສາທຸຂອບໃຈຫຼາຍໆ ຂໍໃຫ້ເປັນແບບນັ້ນນະ. ອັນນີ້ເປັນເນື້ອຫາໂດຍຄ່າວໆທີ່ສູດໃນມື້ນັ້ນມາໃນພະວິໄນປິດົກເຫຼັ້ມທີ 1 ນະ. ກະອະນຸໂມທະນາພໍ່ອອກແມ່ອອກມາຖວາຍພັດຕາຫານເພນເນາະ. ຂໍໃຫ້ມີຄວາມສຸກຄວາມຈະເລີນທຸກທ່ານທຸກຄົນເທີ້ນ.